ພາທຸກຄົນມາເບິ່ງຄລິບນີ້ເນາະ ກໍຍັງບໍ່ແລ້ວກັບລົດເມ BRT ນອກຈາກສະຖານີລົດເມ BRT ທີ່ມັນໂຄດເຫ້ຍເນາະ ໂຄດທີ່ໃຊ້ການບໍ່ໄດ້ເລີຍເນາະ ບໍ່ມີລະບົບການຈັດການ ບໍ່ມີລະບົບອີ່ຫຍັງທີ່ມັນດີເລີຍເນາະທຸກຄົນເນາະ. ງົບປະມານ 100 ກວ່າລ້ານຫຼຽນເນາະ ມັນເອົາໄປໃສເບິດເນາະ ເຮັດຫຍັງເບິດເນາະ ມັນຄືໄດ້ແຕ່ສ່ຳນີ້ບໍ ອັນເງິນທັງຫຼາຍຫັ້ນນະ. ແລ້ວກໍມາເບິ່ງເສັ້ນທາງເນາະ ເສັ້ນທາງຂອງລົດເມ BRT ສະຫຼັບໄປສະຫຼັບມາເນາະ ເຮັດໃຫ້ຄົນນີ້ງົງເນາະທຸກຄົນ ປານຫຼິ້ນເກມພຸ້ນແຫຼະເນາະ ດຽວໄປຊ້າຍ ດຽວໄປຂວາ ດຽວແຊກໜ້າ ດຽວແຊກຫຼັງຢູ່ ປານວ່າຫຼິ້ນເກມພຸ້ນແຫຼະເນາະທຸກຄົນ. ເຫັນແລ້ວກໍເມື່ອຍແທນເນາະ ມັນບໍ່ຕອບໂຈດ ມັນບໍ່ຕອບໂຈດກັບການໃຊ້ຊີວິດຢູ່ບ້ານເຮົາ ເພາະວ່າຫຍັງ ຄົນລາວເຮົາເຂົາຍັງບໍ່ມີລະບຽບວິໄນປານນັ້ນທຸກຄົນເນາະ ທີ່ເຂົາຈະຕ້ອງມາຈົດຈຳອີ່ຫຍັງຫຼາຍປານນັ້ນ ເຂົາຍັງບໍ່ມີລະບຽບວິໄນເທື່ອ. ເຮັດປານປະເທດຈະເລີນເນາະ ຈະເລີນແຕ່ອັນຄົນຈີນຄົນຫຍັງຫັ້ນແຫຼະເຂົາມາສ້າງເນາະ ອັນຄົນລາວນີ້ໜີອອກນອກປະເທດເບິດ ບໍ່ມີເນາະ ຄ່າຄອງຊີບເນາະ ສູງເກືອບເທົ່າສິງກະໂປເນາະ ອັນຄວາມຈະເລີນຫັ້ນນະ ຈະເລີນໃນທີ່ນີ້ທີ່ຂຽວໝາຍເຖິງນີ້ນະທຸກຄົນເນາະ ມັນຄືຊີວິດການເປັນຢູ່ຂອງປະຊາຊົນທີ່ມັນດີຂຶ້ນເນາະ ບໍ່ແມ່ນຈະເລີນໃນສາຍຕາເຮົາຊື່ໆ ແຕ່ຄວາມຮູ້ສຶກເຮົາມັນບໍ່ແມ່ນຄວາມຈະເລີນເນາະ. ຄົນປະເທດອື່ນເຂົາມາຄອບຄອງ ເຂົາມາຍຶດຄອງ ມັນເລີຍຈະເລີນເນາະ ແຕ່ໃນຄວາມສາຍຕາເຮົາ ເຮົາເຫັນວ່າມັນຈະເລີນ ແຕ່ໃນຄວາມຮູ້ສຶກຂອງຄົນລາວນະ ມັນບໍ່ໄດ້ຈະເລີນເລີຍເນາະ. ມັນມີຜົນກະທົບຕໍ່ຄົນລາວ ຄົນລາວຢູ່ກິນລຳບາກເນາະ ຄົນລາວບໍ່ໄດ້ຢູ່ດີມີສຸກເນາະ ຢູ່ເຮັດຫຍັງກະແພງເນາະ ຄ່າຄອງຊີບອີ່ຫຍັງກະແພງ ອີ່ຫຍັງກະບໍ່ດີນະ ບັນຫາສັງຄົມອີ່ຫຍັງຕ່າງໆເນາະ ການຈັດການຂອງລັດຖະບານໂຄດລົ້ມເຫຼວເລີຍບ້ານເຮົານະ.